ໃຫຍ່ສ່ຳກັນກັບໜ້າຂ້ອຍເລີຍ ໝູ່ເຈົ້າ ພຸ້ນນະ. ໝາກມ່ວງໃຫຍ່ ນີ້ນະ ຊື້ມາ 2 ໂລ ໝູ່ເຈົ້າ ຊື້ມາ 2 ໂລນີ້ ໜ່ວຍລະໂລນີ້ ໃຫຍ່ແທ້ໃຫຍ່ວ່າ ໃຫຍ່ສ່ຳກັນກັບໜ້າຂ້ອຍເລີຍນີ້. ໝາກມ່ວງໄດ໋ນີ້ ໝູ່ເຈົ້າ. ມາ ເຮົາມາຊີມນຳກັນເລີຍ ຢາກຮູ້ວ່າມັນຊິແຊບສ່ຳໃດ ມັນຄືໝາກໃຫຍ່ໝາກດີແທ້ໆ. ໃຫຍ່ແນວນີ້ມັນຊິແຊບສ່ຳໃດ ເຮົາມາລອງຊີມນຳກັນເນາະ. ໃຫຍ່ແບບນີ້ມັນແຊບຢູ່ບໍ່? ບໍ່ ເຫັນເຂົາຂາຍຫຼາຍເທື່ອຢູ່ ແຕ່ວ່າບໍ່ຄິດຢາກລອງນະ ບໍ່ຄິດຢາກຊື້ມາລອງ. ໂອ້ ຫອມ ກິນໄດ້ເລື່ອງເດີ ໝູ່ເຈົ້າເດີ ກິນຖືກໃຈ ກິນຖືກໃຈຂ້ອຍຢູ່. ກິນໄດ້ເລື່ອງ ຊິເວົ້າສູ່ຟັງເດີ ກິນແລ້ວຊິເວົ້າສູ່ຟັງ ສຳລັບຜູ້ທີ່ບໍ່ທັນເຄີຍກິນ. ແຕ່ຈາກກິນນີ້ໂອເຄເດ້ ຖືກໃຈເດ້ ກິນນີ້ຖືກໃຈຂ້ອຍ. ຂ້ອຍກໍບໍ່ທັນເຄີຍກິນເນາະ ແຕ່ວ່າຂ້ອຍເຫັນໜ່ວຍມັນກໍ ມັນເຮັດໃຫ້ຂ້ອຍສົນໃຈຢູ່. ສົນໃຈ ຂ້ອຍປູກແລ້ວ ແຕ່ຂ້ອຍບໍ່ທັນໄດ້ກິນຂອງຂ້ອຍເອງເນາະ. ນີ້ຊື້ຂອງໝູ່ມາກິນ ນີ້ ຢ່າເບິ່ງເນື້ອເພິ່ນ ພຸ້ນນະ ເຫຼືອງແອມແຕມກໍມຈ້ະ ເນື້ອເຫຼືອງແອມແຕມ. ກິນຜູ້ດຽວນີ້ນະ ບໍ່ໝົດໃດ໋ ກິນຜູ້ດຽວນີ້ບໍ່ເບິດນີ້ ໝາກໜຶ່ງນີ້ ບໍ່ໝົດແນ່ນອນ ບໍ່ເບິດແນ່ນອນ ລ້ານເປີເຊັນ ແມ່ນບໍ່ເບິດແນ່ນອນ. ຊິເອົາຫຍັງມາເບິດນີ້ ຊິເອົາຫຍັງມາເບິດກ່ອນນີ້ ເບິ່ງພຸ້ນ ໜ່ວຍລະກິໂລ ເອົາຫຍັງມາເບິດກ່ອນ. ເອົາຫຍັງມາເບິດກ່ອນ ໃຫຍ່ແຮງ ເນື້ອໜາໜາ ເຈົ້າພຸ້ນນະ ເນື້ອໜາແຮງເດີ. ຊິກິນໃຫ້ເບິ່ງກ່ອນ ຊິເວົ້າສູ່ຟັງເດີໝູ່ເຈົ້າເດີ ຊິເວົ້າສູ່ຟັງວ່າລົດຊາດເປັນແບບໃດ ຊິເວົ້າສູ່ຟັງວ່າລົດຊາດເປັນແບບໃດ. ແຊບ ແຊບໝູ່ເຈົ້າ. ຊີ້ນຫຼາຍ ຊີ້ນຫຼາຍ ຫວານບໍ່ແຮງ ຫວານໜ້ອຍ ຫວານຫຼາຍສ່ຳໃດ ສ່ຳໝາກມ່ວງໜັງເລີຍ. ກິນກໍກິນໝາກມ່ວງໜັງ ກິນຂອງເພິ່ນນີ້ແມ່ນກິນໝາກມ່ວງໜັງເລີຍ ເນື້ອກໍເນື້ອໝາກມ່ວງໜັງ ເພາະແຕ່ວ່າໝາກໃຫຍ່ ຊີ້ນຫຼາຍ.